ທັກທາຍສະບາຍດີພີ່ນ້ອງເບິດທຸກຄົນ. ມື້ນີ້ກໍມາພົບພໍ້ກັບພໍ່ໃຫຍ່ຫົວລ້ານຄືເກົ່າເດີພີ່ນ້ອງເດີ. ນີ້ ຜູ້ນີ້ນີ້ ບໍ່ແມ່ນຄົນຂີ້ຄ້ານໃດ໋ ຄົນດຸຄົນໝັ່ນໃດ໋. ມັນດຸໝັ່ນຫຍັງ ດຸໝັ່ນກິນເຫຼົ້າເດີພີ່ນ້ອງເອີຍ. ຍາມແລງມານີ້ກິນແຕ່ເຫຼົ້າພີ່ນ້ອງເອີຍ. ເລີກງານມາຕ້ອງແວະຮ້ານຄ້າກ່ອນແຫຼະ ຈຶ່ງຮອດຫ້ອງເພິ່ນ. ແກ້ກ່ອນຈັກໂບກສອງໂບກເພິ່ນວ່າ. ກິນທຸກມື້ເພິ່ນວ່າ ມື້ໃດບໍ່ໄດ້ກິນນອນບໍ່ຫຼັບເພິ່ນວ່າ. ມັກຂະໜາດ ເວົ້າເລື່ອງເຫຼົ້ານີ້ພີ່ນ້ອງເອີຍ. ພໍ່ໃຫຍ່ຫົວລ້ານນີ້ ຄູ່ມື້ເດີພີ່ນ້ອງ ບໍ່ມີຂາດ. ຍາມແລງມານີ້ກໍນັ່ງລິມທະເລທຸກວັນເດ້ ພັກຜ່ອນຢ່ອນໃຈເພິ່ນວ່າ. ໜ້ານີ້ແດງເລີຍພີ່ນ້ອງເອີຍ ກິນແຕ່ເຫຼົ້າ ເຂົ້າບໍ່ແດກ ດຽວກໍແດກບໍ່ເຂົ້າເພິ່ນວ່າ. ເອົ້າ ກິນແຕ່ເຫຼົ້າເພິ່ນວ່າ ຄັນບໍ່ກິນນອນບໍ່ຫຼັບ. ມາຖ່າຍໃຫ້ເບິ່ງພີ່ນ້ອງເອີຍ ໜ້ານີ້ແດງຕະຫຼອດ.